ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີທຸກທ່ານທຸກຄົນທີ່ຮັກແພງ ແລະ ເຄົາລົບນັບຖື. ຕອນນີ້ເຮົາຢູ່ເຂດຊັງຈຽງ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບັນຍາກາດຍາມເຊົ້າ ຕອນນີ້ກໍ 5 ໂມງ 6 ໂມງແລ້ວພີ່ນ້ອງ. ຕື່ນແຕ່ດຶກມື້ນີ້ພີ່ນ້ອງ ເພາະວ່າເຮົາ ເຮົາເປັນວຽກ ອັນນ່າ ເປັນວຽກຂະໝັ້ງມື້ນີ້ພີ່ນ້ອງ ເປັນວຽກທີ່ຮຸນແຮງຫຼາຍພີ່ນ້ອງ ເພາະວ່າເຮົາມີວຽກຮຸນແຮງວ່າຊັ້ນຊະ. ຕອນນີ້ເຮົາຖ່າຍອັບເດດບັນຍາກາດຝົນຕົກພີ່ນ້ອງ ມື້ຄືນນີ້ໝົດຄືນເລີຍ ຢູ່ຊັງຈຽງ ເຂດດົງນາໂສກ ໃຕ້ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕອນນີ້ກະ ອັນຟາກເບື້ອງນັ້ນກະອາດຈະເປັນບ້ານນາຄຳພີ່ນ້ອງ ຢູ່ນີ້ກະຊັງຈຽງພີ່ນ້ອງ. ບັນຍາກາດຝົນຕົກນີ້ ພີ່ນ້ອງ ບ່າວທຸກຄົນ ຂຶ້ນສະຫວັນ ຕື່ນມາ ໂອ້ ນ້ຳໄຫຼຢູ່ເຕັມທາງພີ່ນ້ອງ ຍັງບໍ່ເຊົາໄຫຼຢູ່ ນ້ຳ. ໂອ້ ແຕ່ວ່າກະ ມື້ຄືນນີ້ກໍເມື່ອຍ ເພາະວ່າເຮົາເຮັດວຽກຕັ້ງແຕ່ 6 ໂມງເຊົ້າຮອດ 6 ໂມງແລງພີ່ນ້ອງ ເມື່ອຍ ກະນອນຫຼັບສະໜິດເລີຍພີ່ນ້ອງ. ກໍບໍ່ໄດ້ຮູ້ເມື່ອວ່າຝົນຕົກ ອໍ ເນາະ ປະມານສ່ຳນີ້. ແລ້ວກໍເປັນທີ່ວ່າກໍອັບເດດໃຫ້ທ່ານຜູ້ຊົມເບິ່ງ ເພື່ອທັງພາກໃຕ້ ພາກເໜືອ ພາກກາງ ຝົນຕົກຄືກັນບໍ່ພີ່ນ້ອງ? ອັນນີ້ຢູ່ວຽງຝົນຕົກເດີພີ່ນ້ອງ. ນັກຮຽນນັກສຶກສາ ພະນັກງານທະຫານຕຳຫຼວດກໍຄ່ອຍເນາະ ຄ່ອຍແລ່ນຄ່ອຍໄປພີ່ນ້ອງ ລົດ ເພາະວ່າຍາມຝົນຕົກນີ້ອາດຈະມື່ນໜ້ອຍໜຶ່ງພີ່ນ້ອງ ທາງ ແຕ່ຫົນທາງເຮົານີ້ມື່ນເດ້ພີ່ນ້ອງ ຝົນຕົກແນວນີ້ ລົດຈັກເຄີຍເສຍຫຼັກພະລາດມື່ນ ພະລາດລົ້ມຕະຫຼອດພີ່ນ້ອງ. ກໍຊິປະມານນີ້ເດີພີ່ນ້ອງເດີ. ຕິດຕາມຮັບຊົມຊ່ອງບັກຄຸນຖິ່ນສະຫວັນ ກໍຄືຊິໄດ້ເຫັນພີ່ນ້ອງ ສອງສາມມື້ ສີ່ຫ້າມື້ ບໍ່ໄດ້ມີຄລິບລົງພີ່ນ້ອງ. ນີ້ ໂອ້ ບັນຍາກາດຍາມເຊົ້າ ສຳລັບຄລິບນີ້ພີ່ນ້ອງ ຂໍຂອບໃຈຫຼາຍໆ. ສຳລັບຄລິບໜ້າພົບກັນໃໝ່ພີ່ນ້ອງ ສະບາຍດີເດີທ່ານຜູ້ຊົມ ຢູ່ດີມີແຮງ.